ມີແຕ່ວ່າອັນນັ້ນ ລາບມັນຍັງບໍ່ໃສ່ຖົງໃຫ້ອ້າຍຕິ. ໂອ້ຍ ຍັງຢູ່ໄດ໋ອ້າຍ ຍັງຢູ່ໄດ໋. ໃສ່ຖົງມັນເລີ່ມຍ່ອຍເດ້. ໂດຍໆ ແລ້ວນ້ອງຊິໃສ່ໃຫ້ເດີ ບ້ານເມືອງ ຊິໄປເອົາເປັນແບບຢ່າງ. ຊ່ວງນີ້ ບໍ່ໄດ້ຮຽບຮ້ອຍ. ຊ່ວງນີ້ເປັນຈັ່ງໃດອ້າຍ ບ່າວນ້ອຍຄືວ່າຕິດສາວ PR ບໍ່? ງອມແງມຫັ້ນຕິ. ເປັນຈັ່ງໃດ ຊິຫາວ່າບໍ່ໄດ້ໄປຈັກເທື່ອ. ເຫັນບໍ່ ເລີກດູດຊັບອັນນັ້ນ ວິຊາກູໄປເລີຍ ເຫັນບໍ່ ຫົວຫຍອງຄືກູເລີຍ ເຫັນບໍ່. ສະບາຍດີພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕາວັນເດີ ມື້ນີ້ເນາະ ບ່າວຕາວັນດີໃຈຫຼາຍ ເພາະວ່ານັດກັບອ້າຍເຜິ້ງເນາະ ແລ້ວກໍບ່າວນ້ອຍ ເຄີຍເວົ້າກັນແຕ່ດົນແລ້ວເນາະອ້າຍເນາະ. ຫັ້ນແຫຼະ ວ່າຊິມາກິນເຂົ້າຂອງ ເຄີຍນັດກັນນະ ບໍ່ລືມໃດ໋ ຕາວັນນີ້ຍອມຮັບວ່າບໍ່ລືມເນາະ ຢາກມື້ໜຶ່ງກໍຢາກເອົາອ້າຍລາວມາຫ້ອງໃຫ້ໄດ້ ສຸດທ້າຍຕາວັນກໍ ລາວກໍມາຢູ່ນີ້ເນາະ. ສະບາຍດີ ຄຳສີ ສະບາຍດີເດີພີ່ນ້ອງ ຄຳສີ ຄຳເບນເນາະ. ໂອ້ຍ ແມ່ນ ສະບາຍດີ ອາລີ ອາກ້ອຍ ຜູ້ນີ້ ຜູ້ນີ້ຄົບທີມວ່າ ຄົບທີມເດີມື້ນີ້ພີ່ນ້ອງເອີຍ. ຕາກ້ອງໄດ້ນີ້. ໂອ້ ຕາກ້ອງເຮົາບໍ່ມັກປາກປານໃດ. ໂດຍໆ ແມ່ນໆ ໄອ້ຂຽວລະບົບ ເວລາ ເວລາ ແຊບບໍ່ອ້າຍ? ຖາມ ມາທຸກຄົນ ກິນເຂົ້ານຳກັນ ມື້ນີ້ໄດ້ໂອກາດມາກິນເຂົ້າຢູ່ຫ້ອງຕາວັນເນາະທຸກຄົນ. ເພິ່ນເຮັດອັນນັ້ນ ເພິ່ນວ່າມາເປັນທີມເດີ. ເຮັດອັນກ້ອຍຂົມຕົ້ມແຊບ ແລ້ວກໍມີຊອຍຈຸ ແລ້ວກໍມີທັງອັນ ນີ້ເນາະ ອາຫານມື້ນີ້ເນາະ. ອັນນີ້ສຽບເອັນອີກທຸກຄົນເອີຍ. ຂອງມັກອັນນີ້ ບໍ່ໄດ້ກິນ ອັນໃດຂຶ້ນມາວຽງ ທັນໄດ້ກິນກ້ອຍຈັກເທື່ອ. ຍັງເນາະ ຍັງຄືກັນ. ເອີ ໄອ້ເຜິ້ງເດ້ກໍຈົ່ມຢູ່ວ່າຢາກກິນກ້ອຍຂົມແມ່ນບໍ່ອ້າຍ? ແມ່ນ ຫາບໍ່ໄດ້ແຕ່ມື້ນັ້ນແລ້ວ ມັນປິດແລ້ວກໍໄປຫາເຈົ້າເດ້ມື້ນັ້ນ. ໂດຍ ແຕ່ວ່າ ຫຼອກມາແຕ່ໂຮງງານເບຍ ຈົນຮອດຮ້ານເຈົ້າ ບໍ່ວິດເຂົ້າຂາໝູຄືເກົ່າ. ບໍ່ວິດເຂົ້າຂາໝູ. ອັນນີ້ແຊບບໍ່ອ້າຍ? ແຊບ ແຊບ ບໍ່ແຊບ ກິນຈົນບໍ່ປາກເດ້. ແຊບຕ້ອງແຊບເດ້. ບໍ່ແຊບ ແຊບ ແຊບ ແຊບໄປກ່ອນເດ້. ມັກຄືກັນ. ຕາຍລົງສະຕໍຣີກ່ອນ. ແຕ່ລະຄົນມາວຽງຍັງບໍ່ທັນໄດ້ກິນຈັກເທື່ອເດ້ນີ້ ຂຶ້ນມາຮອດນີ້ ພີ່ແຫຼະ ໄດ້ໂອກາດມາແຕ່ລ້ຽງເຂົ້ານີ້. ນີ້ເນາະພີ່ນ້ອງ ຂອງກິນໃນມື້ນີ້ລ້ຽງໃຫ້ອ້າຍລາວ ສຸດເຢັກມື້ນີ້ນີ້ ຄັກຂະໜາດ ສະຫຼອງກໍວ່າມື້ນີ້ສະຫຼອງ. ໂດຍ ໂດຍ ສະຫຼອງ ສະຫຼອງ ໄດ້ເງິນເດືອນຢູທູບກ້ອນແລກແມ່ນບໍ່? ໂດຍ ແມ່ນໆ ຢູ່ທີ່ວ່າກ້ອນເນາະ. ເຮົາກໍໃຊ້ຄຳວ່າກ້ອນແລກແມ່ນ ກ້ອນແລກ. ບັນຫາມັນຊິກ້ອນນ້ອຍຫຼືກ້ອນໃຫຍ່ແຄ່ນັ້ນເດ້. ແມ່ນ ແມ່ນຄືອ້າຍວ່າ. ກໍມາເລື່ອງຂອງເບິດ. ບໍ່ເປັນຫຍັງ ບໍ່ເປັນຫຍັງ ເພາະວ່າຕັ້ງໃຈດີເນາະ ຕາວັນຕັ້ງໃຈດີພີ່ນ້ອງເອີຍ. ມາໄປອຸດໜູນຕາວັນຄືນເດີທຸກຄົນ. ຕາວັນເຮັດຫຍັງໃສ່ຢູ່ວຽງ? ໂອ້ ນ້ອງເປີດຮ້ານຊາຍຊີ ຊາຍຊີກໍຄືຂາຍບະໝີ່ກຽວນະ. ໂອ້ ເສັ້ນເຮົາຕັດມາກີ້ນີ້. ອັນນັ້ນນ້ອງຢູ່ວຽງນີ້ແຫຼະ ນ້ອງຢູ່ວຽງນະ ມື້ນີ້ຂາຍບະໝີ່ກຽວ. ຊື້ແຟຣນໄຊສ໌ເຂົາຈັ່ງຊີ້ນະ ແລ້ວກໍມາຂາຍ. ໂອ້ ຄັນຊິເວົ້າແລ້ວກໍແຟຣນໄຊສ໌ກໍມາແຕ່ໄທນີ້ແຫຼະເນາະ. ມີອັນນັ້ນຢູ່ບໍ່ເລີຍ? ຢູ່ຮ້ານມີຕົ້ມເລັງຢູ່ບໍ່? ຕົ້ມເລັງມີ ມີອ້າຍ. ມີບໍ່? ໂດຍ ລູກຄ້າຄົນໄທຫຼາຍໃດ໋ ອີ່ຫຼີ. ຄິດຢາກຢູ່ ຢາກຕົ້ມເລັງຢູ່. ຮະ? ຄົນໄທມັນຢູ່ວຽງຫຼາຍໃດ໋. ແມ່ນ ຄົນໄທຫຼາຍອີ່ຫຼີ ເພາະວ່າເຂົາເຈົ້າມານີ້ນະ ເຂົາມາທ່ຽວວຽງຈັນຫຍັງນີ້ນະ. ອັນນີ້ກໍບໍ່ໄດ້ຖ່າຍຄລິບເປັນອັນ ອ້າຍກໍບໍ່ໄດ້ຖ່າຍຄລິບດົນເດ້ ບໍ່? ເປັນຈັ່ງໃດອ້າຍ? ເຫດຜົນ ນອນກໍບໍ່ຫຼັບ. ອ້າຍນະ ມັນນອນບໍ່ຫຼັບ ຊ່ວງນີ້ມັນຮ້ອນ ມັນຮ້ອນແຮງນະ. ໄດ້ນອນຫຼັບຕົວເລີຍ. ໄອ້ຄຳສີໄດ້ຫຼັບບໍ່ອ້າຍ? ຫຼັບກໍຕ້ອງມີແນວກ່ອມປະສາດນະ. ມັນຍັງນອນບໍ່ຫຼັບ ຮູ້ເປັນຫຍັງ. ມັນເອົາເລີຍຕິບໍ່ອ້າຍ? ເນາະ ອາກາດເນາະ. ແມ່ນນັ້ນແຫຼະ ເປັນນຳອາກາດນຳ ອາກາດຮ້ອນແລ້ວກິນເຂົ້າບໍ່ແຊບໂລດນະ. 40 38 39 ອົງສານະ ຢູ່ເມືອງລາວ ຢູ່ປະເທດລາວ ບໍ່ຮູ້ວ່າທາງຝັ່ງໄທເປັນຄືກັນຫຼືບໍ່. ຍາມກາງເວັນນີ້ແຮງຢູ່ບໍ່ໄດ້ເລີຍ ກາງຄືນນີ້ຍັງພໍແຮງນະ ຄວາມຮ້ອນນະ ເນາະ. ອູ້ ບາງວ່ານີ້ ມາເຮັດຕົກບໍ່? ທາງເຈົ້າ ໂອ້ ລົດ ແບບວ່າລົດມັນຖອຍຫຼັງຄືນນະ. ບາງວ່ານີ້ມັນຈະບໍ່ເຫັນທາງເລີຍ ມັນອຸກມາ ໂອ້ ຈັກຝົນ ຈັກໝາກເຫັບ ຈັກຫຍັງ. ຢູ່ຫ້ອງເຈົ້ານີ້ບໍ່ຕົກບໍ່ໝາກເຫັບ? ຮະ? ຢູ່ໃສ? ບ້ານຊົມທະນົງ. ຢູ່ຊົມທະນົງນ້ອງບໍ່ຮູ້ ຕອນຝົນຕົກຫັ້ນນ້ອງຢູ່ຮ້ານພຸ້ນ. ຢູ່ຮ້ານຈະຕົກບໍ່? ໂອ້ຍ ບໍ່ໃຫ້ເວົ້າ ຈົນຕົກໃຈເບິດວ່າແຕ່ ມັນເປັນລໍ້ແຕ່ວ່າ ຊາຍຊີນະ ບໍ່ແຕ່ລໍ້ຊິຟົງນະ ອີ່ຫຼີເດ້ ມັນແຮງອີ່ຫຼີລົງ. ບໍ່ໄດ້ຖ່າຍຄລິບບໍ່? ບໍ່ໄດ້ຖ່າຍ ຊິຖ່າຍຈັ່ງໃດ ຈັກເຄື່ອງຈັກຫຍັງ ແບບວ່າຟ້າວກັບເຄື່ອງຂອງຫັ້ນນະ. ເອີ ຈັກພາຍຸຈັກຫຍັງ ໂອ້ ເຂົາວ່າບໍ່ແມ່ນຝົນດອກ ພາຍຸລົງມານີ້. ເສັ້ນ 450 ປີຫັ້ນ ມີອັນນ່າ ໂຮງງານຫຍັງຖະຫຼົ່ມລົງແຫຼະ. ມື້ວານນີ້. ໂອ້ ຕາຍ ໜັກເນາະ. ເຫັນອ້າຍໄຊຖ່າຍລົງຢູ່. ແມ່ນ. ຈັ່ງວ່າ ໄດ້ຂ່າວຢູ່ວ່າຄົນໜຶ່ງນະ ເຂົາຊື່ວ່າຂຶ້ນໄປແປງອັນຫຼັງຄາເຮືອນນະ ຕົກລົງມາຕາຍຢູ່ບ່ອນມາເຮັດໃຫຍ່ຕົກ. ບໍ່ ວ່ານ ຊ່ວຍສັ່ງຊ່ວຍສອນ. ຜູ້ໃດ? ຂ່າວບັກດັງ ແປງຫຼັງຄາ. ຂຶ້ນໄປເຮັດຫຼັງຄາເຮືອນ ຕົກລົງມາຕາຍ. ໂອ້ ຕາຍ ເຖົ້າແລ້ວ. ລາວປະມານ 50 ປາຍປີນີ້. 50 60 ເລີຍ. ເປັນຈັ່ງໃດ ຖາມຄວາມຮູ້ສຶກໃຫ້ເພິ່ນ. ແຊບ ຂອບໃຈຕາວັນຫຼາຍໆເດີ. ໃຈຫາຍກັນເດີ. ເຂົາຈະຊື້ມາເລີຍ ແຕ່ວ່າຢາກໃຫ້ອ້າຍກິນເພິ່ນວ່າ. ຕັ້ງໃຈອີ່ຫຼີພີ່ນ້ອງເອີຍ ເລີກຮ້ານເນາະ ຕາວັນນີ້ເລີກຮ້ານນີ້ 3 ໂມງເນາະ ຄັນເປັນໂມງໄທກໍຕີ 3 ນ້ອງກໍໄປຕະຫຼາດເດີ. ຈັກວ່າຖ່າຍຄລິບຢູ່ບໍ່ຄືນ? ບໍ່ໄດ້ຖ່າຍ ມັນກໍນີ້ ມັນຍອມຮັບວ່າແບບ ເຂົາເປີດ ຊິວ່າຈັ່ງໃດແຫຼະ ເຂົາໄປຫັ້ນ ຕະຫຼາດກຳລັງເປີດ ກຳລັງເປີດ. ແມ່ນ ຂອງ ບໍ່ ຄວາມໝາຍວ່າຂອງຂາຍແບບວ່າມັນຍັງທັນໄດ້ແບບປົກກະຕິນະ ເຂົາກຳລັງເປີດ ບາງຮ້ານກໍຍັງປິດຢູ່ກໍມີ. ເນາະ ຂອບໃຈຫຼາຍໆເດີຕາວັນເດີ. ຂອບໃຈອ້າຍກັນເດີ. ຂໍໃຫ້ ຂອບໃຈ ເພງເຈົ້າຮອດ 1 ລ້ານວິວ ໄປເອົາ 50 ລ້ານ. ສາທຸ ສາທຸ. ແຕ່ກໍແມ່ນແມ່ນບໍ່ ບໍ່ຮູ້ແບບ ກິນຊີ້ນແຕ່ບໍ່ລາມັນເຈັບແຂ້ວ. ເນາະ ເປັນແຂ້ວແມງ ກິນຂະໜົມໂອມຫຼາຍ ຕື່ນມາຊິເອີຍ ກິນຫຼາຍຂະໜົມໂອມ ກິນແຕ່ມື້ ລືມແປງຟັນບໍ່ຈັກ ນອນກາງຄືນ. ໂອ້ໂຫ. ເອົາ ອ້າຍຢູ່ນຳກັນບໍ່ຕອນນີ້? ຢູ່ຫ້ອງດຽວກັນບໍ່ ຫຼືວ່າຢູ່ຄົນລະບ່ອນ? ໄປຫຼິ້ນ. ໂອ້ ສາມຄົນຢູ່ເພິ່ນນະ ຢູ່ນຳກັນ. ໂອ້ ອ້າຍອາດີ ອ້າຍຂຽວ ແລ້ວກໍອ້າຍຄຳສີຢູ່ນຳກັນ. ແມ່ນ. ດຽວຈະວ່າແຕ່ເສືອໂຄງ ບ່າວນ້ອຍ. ໂອ້ ມີເສືອໂຄງ ເສືອໂຄງບໍ່? ແລ້ວກໍບ່າວນ້ອຍ. ສາມຄົນຢູ່ນຳກັນ. ເອົາ ຊຸມນີ້ ຄັນນີ້ໄດ້ເມືອນີ້ ເອົາມານຳອີກບໍ່? ບ່າວນ້ອຍ ໂອ້ ເສືອໂຄງນີ້ ຄິດວ່າລອບນີ້ໄດ້ຂຶ້ນມານຳບໍ່? ສົ່ງກັບຄືນ ສົ່ງເລີຍເອົານີ້. ຄືຊິໄດ້ກັບ ກັບຖາວອນເນາະ. ຂ້ອຍກໍບໍ່ຮູ້ຄືກັນ ຟັງເບິ່ງ ຄັນມັນມີແນວເຮັດ ກໍຈັ່ງວ່າອີກ. ຝາກຕິດຕາມ ບໍ່ ອັນນີ້ກໍ ບອກນ້ອຍຢູ່ນະນີ້ ຖ້າເຈົ້າບໍ່ໄຫວລະບອກເດີນ້ອຍ ວ່າໄອ້ເພິ່ງເມືອກໍວ່າເມືອ ໄປຢູ່ຕໍ່ກໍຢູ່ ໄປໆມາໆ ຢາກປ່ຽນຫ້ອງແຫຼະ ມັນກໍແພງໂພດ. ມັນແພງໂພດບໍ່? ແພງ. ເດືອນລະ 5,000 ເນາະ. ຍັງກິນຂະໜົມໂອມຢູ່ ເດັດຟາດເລີຍ. ໄປຫາໝໍທີ່ໄປຄລີນິກຕິ ມື້ອື່ນຊິພາໄປ. ຢາຂັດແຂ້ວຊະ ຖອນແຂ້ວຊະ. ນ້ຳແຂງນະ ດີ ເຈັບແຂ້ວແມງ. ບໍ່ໄດ້ແມງ ມັນ ເປັນຈັ່ງໃດ? ແຂ້ວຊາວ ມັນກິນເຂົ້າໄປແລ້ວມັນຄາຍ ມັນເຈັບທ້ອງກາງ. ອ້າຍຄຳສີເຈັບແຂ້ວພີ່ນ້ອງເອີຍ ເຫັນຈັ່ງວ່າ ເຖົ້າໂອເລີຍ ເຖົ້າໂອ. ຢູ່ນີ້ ອ່ະ ລິ ເອົ້າ ໂປຣເຈັກເຈົ້າຊິປ່ອຍມື້ໃດ? ບໍ່ມີ ບໍ່ໄດ້. ເອົ້າ ບໍ່ມີຈັ່ງໃດ ຄືວ່ານ້ອງເຫັນຢູ່ນະ ຂ້ອຍກໍເບິ່ງຄລິບເຈົ້າຢູ່ ເຈົ້າຫາວ່າໄປອັດເພງຢູ່ ເພງອີ່ສັງ ອີ່ຫຍັງວະ ຄົນບ້ານນອກຫັ້ນເດ ສອງຄຳກັບບ້ານນອກຫັ້ນເດ. ໂອ້ ມື້ໃດປ່ອຍ? ຍັງບໍ່ທັນໄດ້ຖ່າຍ MV ຊ້ຳ. ອັນນັ້ນຮະ cover 2030. 2030. ເອົາອີກເດີ. ມາແຕ່ໃສລະບາດນີ້ ບໍ່ແມ່ນວ່າຢູ່ໃສ. ອ້າຍ ເບິ່ງຫຍັງກັນນີ້ອ້າຍ? ຜູ້ສາວບໍ່? PR. ສາວ PR ວະ? ໂອ້ ບ່າວນ້ອຍຫົວຢູ່ ຫົວຕະຫຼອດເນາະ. ບ່າວນ້ອຍເວົ້າເລື່ອງສາວ PR ຍິ້ມຈົນວ່າ ເຂົາແຊັດວ່າມາແຕ່ໃສ ເພິ່ນອ່ານວ່າຢູ່ໃສ. ໂອ້ຍ ມາແຕ່ໃສແລ້ວ ຈະແມ່ນລົງຕົວເອງ ກະແຊັດວ່າອັນ ມາແຕ່ໃສ ເພິ່ນອ່ານວ່າຢູ່ໃສ. ໂອ້ຍ ເອົາວິຊາມັນໂລດນະ. ເອົາວິຊາມັນລະວະ? ໂອ້ຍ ບໍ່ຢາກໄດ້ເດ້ ວິຊາ ຕີຫົວປີນະເມຍມັນ. ເອົາວິຊາຫາຍໂຕໄດ້ຫວາ? ຂໍວິຊາຫາຍໂຕ. ເຄີຍໃຊ້ແລ້ວ ພວກເຂົາຈຳໄດ້ ວິຊາຕົກຕ່ຳເລີຍ ວິຊາມັນອ່ອນເລີຍນະ ເສື່ອມ. ແຕ່ກ່ອນນັ້ນຫາຍໂຕໄດ້. ພໍ້ກັນອັນນີ້ ເອົາລົງແລ້ວ ຄົນ ອັນນີ້ເພິ່ນເທື່ອລະເປັນຄັ້ງແລກເນາະ. ໂດຍ ຄັ້ງແລກ ຄັ້ງແລກເນາະ ພໍ້ກັບ ພ້ອມໜ້າພ້ອມຕາ ອ້າຍຄຳສີ ແລ້ວກະອ້າຍອາດີ ອ້າຍຂຽວຈັກດີ ຄັ້ງທີສອງກັບນີ້ ແລ້ວກະອ້າຍເພິ່ງນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຫຼາຍເທື່ອແລ້ວ ຫຼາຍເທື່ອຢູ່ກັບອ້າຍລາວ ແລ້ວກະບ່າວນ້ອຍ ອິນดี้ ເນາະ. ແມ່ນຫັ້ນແຫຼະ. ບ່າວນ້ອຍກໍຫຼາຍເທື່ອຄືກັນ. ໂດຍ ກໍຈັ່ງວ່າ ໂອ້ ດີໃຈຫຼາຍ ແບບມາພໍ້ອ້າຍໆນະ ອີ່ຫຼີໃດ໋. ມື້ນີ້ກໍຕ້ອງຂອບໃຈຕາວັນຫຼາຍໆເດີ ທີ່ໄປຕຽມອາຫານຕັ້ງແຕ່ພຸ້ນ ຕີ 3 ມື້ຄືນນີ້. ຕີ 3 ອີ່ຫຼີ. ເກືອບຮອດຕີ 1 ມື້ນີ້ 7 8 ໂມງຈັ່ງມາ ຈົນຕາວັນກິນເຂົ້າກ່ອນ ກໍເລີຍວ່າຕາວັນໄດ້ເຫັນແລ້ວກໍຊວນທີມງານມາເລີຍ. ຄັນວ່າງກໍໄປຖ່າຍຄລິບນຳກັນ. ໂດຍໆ ໂອ້ຍ ວ່າງໆກໍໄປໂລດ. ຂອບໃຈ ຂອບໃຈ ນີ້ແຫຼະ ກໍຈັ່ງວ່າ ຂໍເປັນຕົວປະກອບນຳແດ່ເດີ. ໂອ້ຍ ໄປ ໄປ. ຫຼືວ່າຄລິບຕົວເອງ ເຈົ້າກໍໄປຖ່າຍໂລດ ບໍ່ເປັນຫຍັງດອກ. ໂດຍໆໆ ຂໍແລ້ວກັນ ເນາະ. ໂດຍໆ ຜັກດັນກັນໄປຫັ້ນແຫຼະ ເຮົາຢູ່ຕ່າງເມືອງຕ່າງແຂວງເດ້ ເຮົາມາ. ໂດຍໆ ແມ່ນ ກໍຈັ່ງວ່າມັນກໍຄລິບກໍຈັ່ງຄຶກຄື້ນແດ່ນະ. ແມ່ນໆ. ດຽວນີ້ກໍເນາະ ອ້າຍຄຳສີກໍອອກລົດໃໝ່ບໍ່? ບໍ່ ລົດເກົ່າຫັ້ນແຫຼະ. ລົດເກົ່າ. ບໍ່ມີນ້ຳມັນ ຫາຊື້ນ້ຳມັນບໍ່ໄດ້. ໂອ້ ແພງດີເນາະ ນ້ຳມັນເນາະ ຢູ່ເຂດວຽງຈັນ ພີ່ນ້ອງເອີຍ. ກໍບໍ່ຍາກດອກ ຈັກໜ້ອຍເສດຖະກິດມັນກໍກັບມາຄືນດອກ. ບໍ່ຍາກດອກ ຄັນບໍ່ມີນ້ຳມັນກໍໃສ່ນ້ຳມັນອັນນັ້ນເອົາ ນ້ຳມັນພືດ. ບໍ່ຍາກ ນ້ຳມັນມັນມີແລ້ວດຽວນີ້ ແຕ່ມັນແພງ. ແຕ່ວ່າແພງຂຶ້ນເນາະ. ນ້ຳມັນມັນມີແລ້ວ. ປະມານນັ້ນພີ່ນ້ອງເອີຍ ເສດຖະກິດບ້ານເມືອງ. ຊິໄປເອົາເປັນແບບຢ່າງ ຊ່ວງນີ້ ບໍ່ໄດ້ຮຽບຮ້ອຍ. ຊ່ວງນີ້ເປັນຈັ່ງໃດອ້າຍ ບ່າວນ້ອຍຄືວ່າຕິດສາວ PR ບໍ່? ງອມແງມຕິ. ເປັນຈັ່ງໃດ? ຊິຫາວ່າບໍ່ໄດ້ໄປຈັກເທື່ອ. ເຫັນບໍ່ ເລີ່ມດູດຊັບອັນວິຊາກູໄປເລີຍ ເຫັນບໍ່ ຫົວຫຍອງຄືກູເລີຍ ເຫັນບໍ່. ແລ້ວກໍຫຼາຍເມຍອີກຫັ້ນ ຖ້າຕີຫົວປີແລ້ວເມຍ ຫຼາຍເມຍ ເປັນຈັກກະລີ ຊົມພູເບິດ ຊົມພູເບິດ ຢູ່ໃນນັ້ນນະເດ້. ໃນໃສ? ໃນບ່ອນນັ້ນຖົງໜ້າເດ້. ແມ່ນເນາະ. ໂອ້ ບອກຢູ່ວ່າແຊມພູຢູ່ຫັ້ນເດີ ເຈົ້າອາບນ້ຳ ເຈົ້າບໍ່ໄດ້ຍິນເດ້. ປ່ຽນຊື່ຊະ ບ່າວນ້ອຍຮ້ອຍ PR. ອີ່ຫຼີແຫຼະ. ເອົາມາ ເອົາມາ. ພີ່ນ້ອງ ຕອນນີ້ເນາະ ນີ້ເນາະ ຢູ່ກັບອ້າຍໆ ລາວກໍຊິກັບແລ້ວພີ່ນ້ອງເອີຍ. 2 ໂມງແລ້ວເດ້. ສົມມາພາຄວນແລ້ວເຂົາ. 2 ໂມງແຈ້ງ. 2 ໂມງແຈ້ງ. ຂອບໃຈຕາວັນຫຼາຍໆເນາະ ທີ່ໄປຊື້ຊີ້ນຢູ່ຕະຫຼາດ ແລະ ບຶງທາດຫຼວງ ພຸ້ນເນາະ ຕີ 3 ມື້ຄືນນີ້. ບ່າວນ້ອຍວ່າ ບ່າວຕາວັນໂທມາຕີ 3 ແມ່ນ ເພິ່ນວ່າຊິເຮັດອັນ ເຮັດກ້ອຍຂົມໃຫ້ກິນ. ເອົ້າ ສົມມາພາຄວນແລ້ວ ມື້ນີ້ຊິໄດ້ກັບ ອຳລາພາຈາກເດີ. ຈັ່ງໃດກໍ ໃຈຫຼາຍໆ ສຳລັບລາບກ້ອຍຊອຍ ສະຫຼອງເງິນກ້ອນແລກ 50 ດອນ. 50 ດອນ. ສະຫຼອງເງິນກ້ອນແລກ ໃຫ້ເງິນເດືອນຢູທູບກ້ອນແລກຂອງຕາວັນທຸກຄົນເນາະ. ກໍນ້ອງເພິ່ນຊວນມາ ກິນໄດ້ຫຼາຍກວ່ານີ້ ເວົ້າງ່າຍຊະ. ສາທຸ. ກໍຝາກພໍ່ແມ່ພີ່ນ້ອງ FC ນີ້ແຫຼະທຸກຄົນເນາະ ຄັນໃຜຮູ້ຈັກຂ້ອຍກໍ ຫຼືວ່າເປັນ FC ຂ້ອຍທີ່ເຂົ້າມາເບິ່ງຄລິບນີ້ ກໍຝາກກົດຕິດຕາມຊ່ອງນີ້ແດ່ທຸກຄົນເນາະ ເປັນກຳລັງອົກກຳລັງໃຈໃຫ້ກັນ. ຂອບໃຈ. ກົດຕິດຕາມຢ່າງດຽວກໍບໍ່ພໍ ເບິ່ງຄລິບເຕັມໆ ເບິ່ງໂຄສະນາໃຫ້ນຳເດີທຸກຄົນເນາະ ເພື່ອຊິເປັນລາຍໄດ້ອີກສ່ວນໜຶ່ງ ລາຍໄດ້ເສີມຂອງຕາວັນ. ກໍບໍ່ວ່າລາຍໄດ້ເສີມ ກໍລາຍໄດ້ຫຼັກແຫຼະເນາະ ວ່າງ່າຍຊະ. ເດືອນ 200 ກໍໂອເຄແລ້ວ. ເປັນກຳລັງອົກກຳລັງໃຈໃຫ້ພີ່ນ້ອງ ຫຼືວ່າໃຜທີ່ເປັນອັນນ່າ FC ຂອງຕາຂຽວ ຂອງອາລິຈັກເດ ຫຼືວ່າຂອງເພິ່ງອາກ້ອຍ ກໍ ຕິດຕາມຕາວັນເດີ ຕິດຕາມເດີ. ນີ້ແຫຼະ ດົນແລ້ວແຫຼະ ແຕ່ວ່າເພິ່ນຢຸດເຮັດ. ອັນນີ້ຄືນີ້ກໍ ອັນນີ້ຢູທູບເບີເກົ່າ ປາກເຊນີ້ ອັນນີ້ກໍສະຫວັນນະເຂດ ນີ້ກໍປາກເຊ ອັນນີ້ກໍປາກເຊ ຫຼືວ່າຈຳປາສັກ ສ່ວນຂ້ອຍເອງກໍຢູ່ສະຫວັນນະເຂດ. ຕ່າງຄົນຕ່າງເມືອງຕ່າງບ້ານ ຈາກບ້ານມາສູ້ງານສູ້ຊີວິດຢູ່ນະຄອນຫຼວງ ສູ້ສາວ PR ນີ້ແຫຼະ ມາໃຊ້ຊີວິດຫາເງິນ ແລ້ວກໍພໍດີມາພົບພໍ້ກັນຢູ່ຕ່າງເມືອງຕ່າງແດນພີ່ນ້ອງ ເປັນກຳລັງອົກກຳລັງໃຈໃຫ້ແດ່. ສຳລັບຄລິບນີ້ກໍເອົາສ່ຳນີ້ເນາະ. ໂດຍໆ ກໍຂອບມຸກຂອບໃຈຫຼາຍໆເດີ ທີ່ເຂົ້າມາ ໃຈຕາວັນ ໂອ້ ທີ່ມາຫຼິ້ນກັບນ້ອງເນາະ ກໍແມ່ນ ກໍອ້າຍລາວກໍເສຍສະຫຼະເວລາມາ ກໍຂອບມຸກຂອບໃຈຫຼາຍ. ບໍ່ໄດ້ເສຍສະຫຼະຫຍັງນັ້ນ ນີ້ກໍຕັ້ງໃຈຊິມາກິນຢູ່ແລ້ວ. ໂດຍໆ ຂອບໃຈຫຼາຍໆ ທີ່ອ້າຍໆເນາະ ອ້າຍເພິ່ງ ອ້າຍອາລີ ແລ້ວກໍອ້າຍຂຽວຈິກເດ ແລ້ວກໍອ້າຍຄຳສີບັນພິນ ກໍຝາກແດ່ເດີພີ່ນ້ອງ ຝາກບ່າວຕາວັນຄົນນີ້ແດ່ເດີເນາະ ກໍມາສູ້ຊີວິດຢູ່ໃນເມືອງຄືກັນ. ຕ່າງຄົນພຸ້ນແຫຼະ ຈຳປາສັກຄືກັນ. ໂດຍໆ ຈຳປາສັກບໍ່ເນາະ ແມ່ນເນາະ. ກໍຈັ່ງວ່າຝາກເບິ່ງໂຄສະນາແດ່ເດີພີ່ນ້ອງເດີ ພໍໄດ້ເປັນລາຍໄດ້. ຕອນນີ້ຄົນຕິດຕາມຈັກຊັບແລ້ວ? 6,000 ປາຍ. 6,000 ປາຍ ໃກ້ຊິຮອດລ້ານຊັບແລ້ວທຸກຄົນເນາະ ອີກປະມານ 900,000 ກວ່າ. 900,000 ອັນ 947,000 970,000 993,000. ຝາກໄວ້ທຸກຄົນ ໃຫ້ມັນຮອດ 10000 ກ່ອນຊະເນາະ. ໂດຍໆ ໄປເດີພີ່ນ້ອງເດີ. ຄລິບນີ້ກໍຊິຂໍລາໄປກ່ອນເດີ ກັບອ້າຍຄຳສີເນາະ ກັບອ້າຍເຜິ້ງ ອາກ້ອຍ ອ້າຍຂຽວ ອ້າຍອາດີເນາະ. ກະພໍ້ກັນຄລິບໜ້າເດີພີ່ນ້ອງເດີ. ຄລິບນີ້ກໍບາຍບາຍ ບາຍບາຍທຸກຄົນເນາະ. ບາຍບາຍເດີ.